ການຮ່ວມມືລະຫວ່າງລາວ-ຈີນ ຈະໄດ້ມີການຈັດພິທີເຊັນສັນຍາຮ່ວມມືຫຼາຍຝ່າຍ ວ່າດ້ວຍການສ້າງໂຄງການຍຸດທະສາດການກໍ່ສ້າງຖານການຜະລິດພືດເສດຖະກິດເຂດຮ້ອນ ທີ່ມີການຜະລິດເບ້ຍພັນທຸລຽນ. ລາວ-ຈີນຈັດພິທີເຊັນສັນຍາຮ່ວມມືຫຼາຍຝ່າຍ ວ່າດ້ວຍການສ້າງໂຄງການຍຸດທະສາດການກໍ່ສ້າງຖານການຜະລິດພັນພືດເສດຖະກິດເຂດຮ້ອນ ທີ່ມີການຜະລິດເບ້ຍພັນທຸລຽນ ຢູ່ທີ່ແຂວງຢູນນານ ສາທາລະນະລັດປະຊາຊົນຈີນ. ໃຫ້ການເຂົ້າຮ່ວມ ແລະ ຕາງໜ້າໃນພິທີເຊັນສັນຍາໃນຄັ້ງນີ້ ໂດຍປະລິນຍາເອກ ເພັດມະນີແສງ ຊ້າງໄຊຍະສານ ຫົວໜ້າສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ, ທ່ານ ບຸນຊູ ສຸດມາລີ ຮອງຫົວໜ້າກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ສາທາລະນະລັດປະຊາທິປະໄຕປະຊາຊົນລາວ, ມີທ່ານ ຫວງ ຢູຫົວ ປະທານບໍລິສັດລາວຊຸນເຟິງ ອິນເຕີເຊນແນວ ເທຣດດິງ ຈຳກັດ, ທ່ານ ຫວັງຈູນ ປະທານບໍລິສັດເຕັກໂນໂລຊີແນວພັນພືດສີຂຽວ ກວາງຈິງ ຢູນນານ ຈຳກັດ ແລະ ທ່ານ ມູ ຮອງຈຸນ ຫົວໜ້າສະຖາບັນວິທະຍາສາດພືດເຂດຮ້ອນ ແຂວງຢູນນານ, ມີຜູ້ຕາງໜ້າສະມາຄົມຖົ່ວລຽນລາວ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມເປັນສັກຂີພິຍານ. ຈຸດປະສົງຂອງການຮ່ວມມືໃນຄັ້ງນີ້ ແມ່ນເພື່ອເກັບກຳ, ຄົ້ນຄວ້າ, ພັດທະນາ ແລະ ອະນຸລັກຊັບພະຍາກອນພືດເສດຖະກິດເຂດຮ້ອນ ໂດຍມີເບ້ຍແນວພັນຖົ່ວລຽນ ເພື່ອຄົ້ນຄວ້າ, ສ້າງມູນຄ່າຂອງພືດເສດຖະກິດ, ຍົກລະດັບດ້ານເຕັກໂນໂລຊີຂອງອຸດສາຫະກຳ ແລະ ຮ່ວມກັນສຳຫຼວດການນຳໃຊ້ປະໂຫຍດຂອງພືດເສດຖະກິດຢ່າງມີປະສິດທິຜົນ. ພ້ອມທັງຈັດຕັ້ງລະບົບການອະນຸລັກພືດເສດຖະກິດ, ສົ່ງເສີມການພັດທະນາຢ່າງຍືນຍົງ, ເພີ່ມພູນການຮ່ວມມື ແລະ ການແລກປ່ຽນທາງດ້ານວິທະຍາສາດກະສິກຳ, ປ່າໄມ້ ລະຫວ່າງລາວ-ຈີນ ແລະ ຊ່ວຍເສີມສ້າງການເຕີບໂຕຂອງເສດຖະກິດກະສິກຳປ່າໄມ້ໃນພາກພື້ນ. ສັນຍາຮ່ວມມືຫຼາຍຝ່າຍສະບັບດັ່ງກ່າວນີ້ ມີໄລຍະເວລາຮ່ວມມື 5 ປີ, ນັບແຕ່ມື້ລົງລາຍເຊັນເປັນຕົ້ນໄປ.